ສ່ວນບັນດາເຜົ່າ ສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ທີ່ໄດ້ໝູນວຽນມາຄົບຮອບອີກຄັ້ງໜຶ່ງ. ດັ່ງນັ້ນ, ສ່ວນບັນດາເຜົ່າໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດຂຶ້ນໃນວັນທີ 1 ມິຖຸນາ 2025 ເຊິ່ງໄດ້ຈັດຂຶ້ນທີ່ສວນບັນດາເຜົ່າ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍມີທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ພ້ອມດ້ວຍຜູ້ຕາງໜ້າຈາກຫ້ອງການ, ໂຮງຮຽນ, ພະນັກງານ, ນັກສະແດງ, ນັກຮຽນເຍົາວະຊົນ ແລະ ມວນຊົນເຂົ້າຮ່ວມ. ຈຸດປະສົງຂອງການຈັດກິດຈະກຳຄັ້ງນີ້ ເປັນການປຸກລະດົມໃຫ້ທົ່ວສັງຄົມເຫັນໄດ້ຄວາມສຳຄັນ ແລະ ຍົກສູງໃນວຽກງານປົກປ້ອງສິດທິເດັກ ກໍຄືວຽກງານແມ່ ແລະ ເດັກ, ເອົາໃຈໃສ່ລ້ຽງດູເບິ່ງແຍງໃຫ້ເຂົາເຈົ້າໄດ້ເຕີບໂຕ ແລະ ເຕີບໃຫຍ່ຕາມໄວຈະເລີນພັນ, ມີໂອກາດໄດ້ເຂົ້າເຖິງລະບົບຮັກສາສຸຂະພາບ ແລະ ລະບົບການສຶກສາຢ່າງທົ່ວເຖິງ. ທັງເປັນການປູກຈິດສຳນຶກໃຫ້ນ້ອງນັກຮຽນ, ເຍົາວະຊົນ, ອະນຸຊົນ, ຊາວໜຸ່ມນັກຮຽນ, ນັກສຶກສາ ແລະ ທຸກທົ່ວໜ້າໃນທົ່ວສັງຄົມ ຮູ້ຮັກທຳມະຊາດ, ຮັກສິ່ງແວດລ້ອມ, ຮູ້ຄຸນຄ່າ, ຮູ້ຜົນປະໂຫຍດຂອງປ່າໄມ້ຫຼາຍຂຶ້ນ. ໃນໂອກາດນີ້, ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ໄດ້ກ່າວວ່າ: ໃນມື້ນີ້ຖືວ່າພວກເຮົາມີຫຼາຍຫຼາກກິດຈະກຳເນາະ ເປັນຕົ້ນແມ່ນພວກເຮົາໜຶ່ງກໍມີການປູກຕົ້ນໄມ້ ເຈົ້າ ເພື່ອວ່າຕົ້ນໄມ້ພວກເຮົາຈະສ້າງໃຫ້ຈິດສຳນຶກໃຫ້ນ້ອງໆເຂົາເຈົ້າຮູ້ຈັກຮັກທຳມະຊາດ ຮັກຕົ້ນໄມ້ ຮັກສີຂຽວຫຼາຍຂຶ້ນ. ເຈົ້າ. ພ້ອມນັ້ນພວກເຮົາກໍຮູ້ຈັກວ່າປ່ອຍປາເນາະ ມັນເຮັດໃຫ້ທຳມະຊາດມັນມີການສົມດຸນຂຶ້ນເນາະ. ແລ້ວກໍ ເຈົ້າ ໃນນັ້ນພວກເຮົາຈະມີກິດຈະກຳຫຼາກຫຼາຍ ກໍຄືມີການສະແດງສິລະປະວັນນະຄະດີ, ການເດີນແບບຂອງນາງງາມ, ເດີນແບບຂອງນັກຮ້ອງ ແລ້ວກໍມີການຮ້ອງເພງຕ່າງໆ. ສະນັ້ນກິດຈະກຳຫຼາກຫຼາຍຢູ່ບ່ອນນີ້ເລີຍເນາະ. ພວກເຮົາຈະມີເກືອບວ່າໝົດມື້ນີ້ ແຕ່ວ່າເດັກນ້ອຍກໍໄດ້ຫຼິ້ນ ໄດ້ມ່ວນ ໄດ້ຊື່ນໝົດມື້ເລີຍ. ມື້ນີ້ແມ່ນພິເສດກໍຄືພວກເຮົາເດັກນ້ອຍທີ່ມາຮ່ວມຢູ່ນີ້ນີ້ ນອກຈາກທີ່ໄດ້ຂອງຂວັນແລ້ວ ພວກເຮົາຍັງມີທາງເຂົ້າຟຣີອີກເດ້ ເດັກນ້ອຍ ສຳລັບເດັກນ້ອຍ. ສະນັ້ນໃຫ້ເຂົາເຈົ້າຮູ້ຈັກວ່າເນາະ ມີການໄດ້ມາສວນພຶກສາແລ້ວໄດ້ຮັບຂອງຂວັນ ແລ້ວກໍໄດ້ມ່ວນໄດ້ຊື່ນນີ້ແຫຼະ. ພວກເຮົາຢາກສ້າງກິດຈະກຳແບບນີ້ໃຫ້ເຂົາເຈົ້າເນາະ. ເຈົ້າ. ຢາກໃຫ້ທ່ານຝາກເຖິງເຍົາວະຊົນ, ອະນຸຊົນ ກໍຄືສັງຄົມ ກ່ຽວກັບຄວາມສຳຄັນໃນການປູກຕົ້ນໄມ້ຕື່ມເຈົ້າ. ເນາະ ພວກເຮົາຢາກໃຫ້ນ້ອງໜຸ່ມລູກຫຼານເນາະ ເຍົາວະຊົນຕ່າງໆ ໃຫ້ຮູ້ຈັກວ່າເນາະ ຕົ້ນໄມ້ເປັນສິ່ງທີ່ສຳຄັນເນາະ. ພວກເຮົາຢາກໃຫ້ຮັກສາທຳມະຊາດ ໃຫ້ມັນກໍມີການສົມດຸນ. ຖ້າເຮົາບໍ່ມີຕົ້ນໄມ້ ມັນກໍບໍ່ມີນ້ຳເນາະ. ເຈົ້າ. ມັນເຮັດໃຫ້ພວກເຮົາແຫ້ງແລ້ງ ແລ້ວກໍຕົ້ນໄມ້ອັນອື່ນໆກໍຈະມີຜົນກະທົບເບິດທັງເບິດເນາະ ໃນໂລກເຮົາ. ບໍ່ວ່າອາກາດເນາະ ບໍ່ວ່າຄວາມສົດຊື່ນຂອງ ເຈົ້າ ຂອງໃນໂລກເຮົານີ້ ເຈົ້າ ເນາະ. ຢູ່ຕ່າງປະເທດເຂົາຍັງມີການຊື້ໂຮງສີເນາະ ແຕ່ບ້ານເຮົານີ້ທຳມະຊາດເປັນຫຼວງຫຼາຍ ແຕ່ເຮົາບໍ່ຮັກສາມັນກໍເສຍດາຍເນາະ. ເຈົ້າ. ສະນັ້ນໃຫ້ລູກຫຼານທັງເບິດ ໃຫ້ຮູ້ວ່າຕົ້ນໄມ້ຄືສິ່ງສຳຄັນໃຫ້ແກ່ຊີວິດຂອງຄົນເຮົາ. ສະນັ້ນເຮົາຄວນຮັກສາອະນຸລັກໄວ້ເນາະ. ເຈົ້າ. ສຳລັບກິດຈະກຳຄັ້ງນີ້ປະກອບມີ ປູກຕົ້ນໄມ້, ປ່ອຍປາ, ຊົມການສະແດງສິລະປະ, ມອບຂອງຂວັນໃຫ້ນ້ອງນັກຮຽນ ແລະ ຄູອາຈານ, ຊົມການເດີນແບບຂອງມິສມົ້ງວຽງຈັນ 2025 ຄູ່ກັບນັກຮ້ອງສຽງດີ, ຊົມການຮ້ອງເພງຂອງນັກຮ້ອງສຽງດີ 2025 ແລະ ອື່ນໆ.